ປ່າຜາ ແມ່ນປ່າທີ່ຄ້ຳຄູນ ເປັນເອກະລັກຂອງບ້ານໂນນແດງ ເມືອງຈຳພອນ ແລະ ຍັງເປັນສະຖານທີ່ທີ່ສຳຄັນຂອງເມືອງຈຳພອນ. ເຊິ່ງມື້ນີ້ຊ່ອງລາວລາວ Channel ຈະພາມາຮູ້ຈັກກ່ຽວກັບສະຖານທີ່ທີ່ຕັ້ງ ແລະ ປະຫວັດຄວາມເປັນມາຂອງປ່າຜາບ້ານໂນນແດງ. ໜອງປ່າຜາຕັ້ງຢູ່ບ້ານໂນນແດງ ເມືອງຈຳພອນ, ໄລຍະທາງຈາກຕົວເມືອງປະມານ 14 ກິໂລແມັດ. ໜອງປ່າຜາແຫ່ງນີ້ເປັນສະຖານທີ່ສັກສິດ ຕາມການເຊື່ອຖືຂອງສະໄໝບູຮານ, ປູ່ຍ່າຕາຍາຍຖືກັນວ່າ ປ່າຜາແມ່ນສັດທີ່ຄ້ຳຄູນ ແລະ ມີຄວາມສັກສິດ. ດ້ວຍເຫດນັ້ນຈຶ່ງບໍ່ມີໃຜສາມາດຈະແຕະຕ້ອງ ແລະ ຂ້າກິນເປັນອາຫານ. ຕາມການເຊື່ອຖື, ຖ້າຜູ້ໃດທຳຮ້າຍ, ຄົນຜູ້ນັ້ນຈະຖືກລົງໂທດດ້ວຍອຸບັດຕິເຫດ ຫຼື ອາດຮ້າຍແຮງກວ່ານັ້ນກໍເຖິງແກ່ຊີວິດ. ດັ່ງນັ້ນຈຶ່ງບໍ່ມີໃຜທຳຮ້າຍ. ໃນປັດຈຸບັນເຮັດໃຫ້ຈຳນວນປ່າຜາເພີ່ມຂຶ້ນເປັນຈຳນວນຫຼວງຫຼາຍ. ເປັນທ່າແຮງຂອງການທ່ອງທ່ຽວໃນຂົງເຂດນັ້ນ, ແຕ່ລະມື້ຈະມີນັກທ່ອງທ່ຽວເຂົ້າມາຢ້ຽມຊົມເປັນຈຳນວນຫຼວງຫຼາຍ ແລະ ເຮັດໃຫ້ປ່າຜາຄຸ້ນເຄີຍສຽງຄົນມາຢ້ຽມຢາມ ແລະ ເກືອອາຫານດ້ວຍເຂົ້າໜົມ, ເຊິ່ງສາມາດເຫັນໄດ້ຢ່າງງ່າຍດາຍຈາກການເອີ້ນຂອງສຽງ ເປັນພາສາຜູ້ໄທວ່າ ຄວາຍຕູ້ເອີຍ ຂຶ້ນມາກິນເຂົ້ານຳກັນເດີ ອາ ອາ. ປະມານ 2-3 ນາທີ ເພິ່ນກໍຈະຂຶ້ນມາທັນທີ. ໜອງແຫ່ງນີ້ກວ້າງປະມານ 300 ກິໂລແມັດ, ເຊິ່ງມີສັດນ້ຳເປັນຈຳນວນຫຼວງຫຼາຍ, ສະເພາະປ່າຜານ້ອຍ ແລະ ໃຫຍ່ ປະມານ 400 ຫາ 500 ໂຕ. ໂຕທີ່ໃຫຍ່ທີ່ສຸດມີຂະໜາດເທົ່າກັບແຜ່ນກະດົ້ງ ແລະ ນ້ຳໜັກປະມານ 50 ກວ່າກິໂລກຣາມ. ເປັນສະຖານທີ່ແຫ່ງໜຶ່ງທີ່ຕັ້ງຢູ່ໃນເມືອງຈຳພອນ, ເຊິ່ງເມືອງຈຳພອນກໍຍັງມີຫຼາຍແຫຼ່ງທ່ອງທ່ຽວທີ່ສຳຄັນ ນອກຈາກໜອງປ່າຜາແຫ່ງນີ້, ເຊິ່ງຂໍຂອບໃຈຂໍ້ມູນຈາກເວັບ Travel ລາວ ການທ່ອງທ່ຽວແຫ່ງປະເທດລາວ ທີ່ໃຫ້ຂໍ້ມູນດີໆແກ່ພວກເຮົາໃນການມານຳສະເໜີ ແລະ ບອກກ່າວກ່ຽວກັບແຫຼ່ງທ່ອງທ່ຽວຕ່າງໆຂອງລາວ. ຂໍຂອບໃຈ. ສະບາຍດີ.